ຄັ້ງທຳອິດ ແບບສອງຄູ່ນະ ຕ້ອງມາ ຕ້ອງມີພະຍານມານຳ ຄືເພິ່ນວ່າຫັ້ນແຫຼະ. ແມ່ນໆ. ແຕ່ວ່າມາອີກລອບສອງ ລອບສາມນີ້ກໍສະແດງວ່າຄູ່ໃຜຄູ່ມັນນີ້ ຄູ່ໃຜຄູ່ມັນ ສະແດງວ່າລຽບຮ້ອຍແລ້ວ. ຄືມານຳກັນທາງດຽວ ສົມມຸດວ່າຊິເອົາກັນແລ້ວ ມີຖຽງດຽວເດ້ຊັ້ນ ໄປໃສຜູ້ໜຶ່ງບັດ ຄູ່ໜຶ່ງ ແຍກກັນນອນ. ແຍກກັນນອນ. ອໍ ແຍກກັນໄປເນາະ. ແຍກກັນໄປ. ແມ່ນ ຄົນລະບ່ອນນັ້ນແຫຼະ ແບບນັ້ນເນາະ. ຢ້ານວ່າຄົນລະແຈ ຜູ້ໜຶ່ງຢູ່ແຈນີ້ ແລ້ວກໍຜູ້ໜຶ່ງຢູ່ແຈນັ້ນ. ບໍ່ເຄີຍ ບໍ່ເຄີຍແບບວ່ານອນຂຶ້ນມັນຕູບດຽວກັນເລີຍ? ບໍ່ເຄີຍ. ໂອ້ ຄັນວ່າຍັງບໍ່ໄດ້ຊິເອົາກັນກະ ຢູ່ຕູບດຽວກັນໄດ້ ຢູ່ຕູບດຽວກັນໄດ້. ຄັນວ່າຊິເອົາກັນແລ້ວ ເຮົາໄປກັບຜູ້ບ່າວເຮົາ ເຮົາຕ້ອງນອນແຍກກັນແຫຼະ ຢ້ານໝູ່ເຫັນເຮັດວຽກ. ເອີ ຢ້ານໝູ່ເຫັນເຮັດວຽກເນາະ. ແບບ ເຮັດວຽກຫຍັງນ້ອງ? ເຮັດວຽກ ເຮົາບໍ່ເຄີຍ ເຮົາຍັງບໍ່ມີຜົວເນາະ. ສະບາຍດີ FC ອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ນ້ອງສາວໝຶກ ແລ້ວກະນ້ອງສາວດີ ເພິ່ນວ່າຊິພາທີມງານເນາະ ມາແບບພິສູດ ແບບວ່າພິສູດຄວາມຮັກເນາະ ທີ່ຈາກປະສົບການແບບຢູ່ໃນຊົນເຜົ່າຂອງເຂົາເຈົ້າເນາະ ພີ່ນ້ອງເນາະ. ຖ້າວ່າມີຜູ້ບ່າວນີ້ ຖ້າວ່າມີແຟນເນາະ ພີ່ນ້ອງ ຫຼືມີແຟນ ຫຼືມີຜູ້ບ່າວຫັ້ນລະ ເຂົາເຈົ້າຈະເອົາໄປນອນຢູ່ປ່າເນາະນ້ອງເນາະ. ແມ່ນບໍ່? ແມ່ນ. ນອນຢູ່ເຮືອນບໍ່ໄດ້ແມ່ນບໍ່ນ້ອງ? ບໍ່ໄດ້ ຄະລຳ. ເອີ ຄະລຳເນາະ ພີ່ນ້ອງ. ແຕ່ວ່າມື້ນີ້ນ້ອງໆທັງສອງເພິ່ນຊິພາມາແບບພິສູດແບບຄວາມຮັກຈາກຜູ້ບ່າວ ຫຼືວ່າປະສົບການຂອງນ້ອງໆເນາະ ພີ່ນ້ອງເນາະ. ກະຊິໃຫ້ນ້ອງມາໃຫ້ FC ໄດ້ເຫັນນຳກັນເນາະ ພີ່ນ້ອງເນາະ. ສະບາຍດີ FC ແດ່ນ້ອງ. ສະບາຍດີ. ພີ່ນ້ອງໄປນອນແຕ່ລະເທື່ອ ນອນຢູ່ຕູບບໍ່ນ້ອງ ຫຼືວ່ານອນຢູ່ເຮືອນ? ນອນຢູ່ຕູບ. ນອນຢູ່ຕູບ ນອນຢູ່ ແມ່ນ ຢູ່ປ່າກໍໄດ້ເນາະ. ແມ່ນ. ໂອ້ ພີ່ນ້ອງ ດົນແລ້ວບໍ່ໄດ້ໄປນອນ. ດົນແລ້ວບໍ່ໄດ້ໄປນອນ. ແມ່ນ. ແລ້ວມື້ນີ້ຊິມາພິສູດໃຫ້ ແມ່ນ FC ເນາະ. ແມ່ນ. ເພາະວ່າ FC ເຫັນຫຼາຍເທື່ອວ່ານອນຢູ່ເຮືອນບໍ່ໄດ້ ແລ້ວກະມື້ນີ້ຊິມາພິສູດໃຫ້ FC ໄດ້ເບິ່ງເນາະນ້ອງເນາະ. ແມ່ນ. ເອົາ ຂຶ້ນຢູ່ອັນຕູບນ້ອງເບິ່ງດູບັດນີ້. ຢູ່ໃສຕູບຊິນ້ອງ? ນີ້ໆໆ ເຝົ້າກ່ອນ ເຝົ້າ. ຢູ່ໃສລະຕູບຊິນ້ອງ? ສົມວ່າມາຮອດແລ້ວເຮັດແນວໃດ? ມາສອງຄົນ ສອງຄູ່ບໍ່? ແມ່ນ. ແບບ ເອີ ຕ້ອງມີ ມີໝູ່ໄປນຳ. ມີໝູ່ໄປນຳ. ມີໝູ່ໄປນຳບໍ່ນ້ອງ? ແມ່ນ. ຕົວຢ່າງວ່ານ້ອງໝຶກມີຜູ້ບ່າວແລ້ວ ຕ້ອງມີຜູ້ໜຶ່ງອີກມານຳ ຄູ່ໜຶ່ງອີກມານຳ. ແມ່ນ. ສະແດງວ່າສອງຄູ່ເນາະ. ແມ່ນ. ຖ້າວ່າມາຄູ່ດຽວນີ້ບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້. ເອົ້າ ສົມ ເວົ້າກັນແນວໃດກ່ອນຊິຂຶ້ນຕູບບາດນີ້? ບໍ່ໄດ້ເວົ້າ. ມາຮອດແລ້ວກໍຂຶ້ນເລີຍ. ບໍ່ຫຍັງ ຂຶ້ນເລີຍ. ບໍ່ ບໍ່ ມີຫຍັງມາຢູ່ຕູບແລ້ວບໍ່ ຫຼືວ່າຊິນ້ອງເວົ້າກັນແຕ່ຢູ່ເຮືອນ ແບບລົມກັນ ແບບຕ້ອງລົມກັນຢູ່ເຮືອນກ່ອນບໍ່? ເວົ້າກັນຢູ່ເຮືອນກ່ອນບໍ່ ຈັ່ງມາພີ້? ຮະ? ລົມກັນ ລົມກັນຢູ່ເຮືອນກ່ອນ. ລົມກັນຢູ່ເຮືອນກ່ອນ. ແມ່ນ. ແບບເຂົ້າຫ້ອງບໍ່ໄດ້ກໍລົມກັນຢູ່ເຮືອນ. ແມ່ນ. ໂອ້ ແລ້ວກໍມັນ ບາດກ່ອນຊິມານີ້ເວົ້າກັນວ່າແນວໃດ? ແບບຄືເຮົາຢາກຊວນເຂົາ ຫຼືເຂົາຊວນເຮົາບໍ່? ເຂົາຊວນ ເຂົາຊວນ ເປັນຄົນຊວນ. ຜູ້ບ່າວຊວນເນາະ. ແມ່ນ. ຜູ້ບ່າວຊວນ. ເຂົາວ່າແນວໃດເອົາ? ເອີ ບໍ່ ເວົ້າໂລດ. ເຂົາວ່າແນວໃດເອົາ? ເຂົາວ່າໄປນອນ ລົງເຮົາບໍ່? ເອີ ລົງເຮົາບໍ່? ແມ່ນ. ເຂົາວ່າລົງເຮົາບໍ່? ແມ່ນ. ລົງເຮົາບໍ່ ຫຼືວ່າເຮົາລົງບໍ່ ຈັ່ງຊີ້ບໍ່? ເອີ ບໍ່ ຫຼືວ່າໄປປ່າບໍ່ ຈັ່ງຊີ້ບໍ່? ເຂົາຈັ່ງຊີ້ບໍ່? ແມ່ນ ແມ່ນ. ແບບວ່າໄປນອນຢູ່ປ່າ ແລ້ວຄັນຖືກໃຈແລ້ວໄປເລີຍ. ແມ່ນ. ເພິ່ນວ່າໄປລົມ ໄປລົງມ່ວນນຳເຮົາບໍ່ຢູ່ປ່າ. ເອີ ມ່ວນອີ່ຫຼີເນາະ. ໂອ້ ຜູ້ບ່າວຕ້ອງວ່າໄປລົງໄປມ່ວນຢູ່ປ່ານຳເຮົາບໍ່ ຈັ່ງຊີ້ບໍ່? ແມ່ນ. ສະແດງວ່າແບບວ່າຢູ່ເຮືອນ ມາແຕ່ເຮືອນນີ້ ຂີ່ລົດຈັກນຳເຂົາບໍ່ມາ? ແມ່ນ ຂີ່ລົດຈັກ. ຂີ່ລົດຈັກ. ເອີ ຖືຫຍັງແດ່ມາເນາະ? ຖືຜ້າຫົ່ມ. ຜ້າຫົ່ມ. ມີແຕ່ຜ້າຫົ່ມຜືນໜຶ່ງ. ອັນນີ້ບໍ່ຜ້າຫົ່ມນະ? ໂອ້ ເອົາ ຖ້າວ່າສົມມຸດວ່າມາສອງຄົນ ຫຼືສອງຄູ່ຈັ່ງຊີ້ ເອົາສອງ ສອງຜືນ. ແມ່ນ. ຄົນລະຜືນ. ໂອ້ ແມ່ນ. ສະແດງວ່າສອງຄູ່ນີ້ຂຶ້ນຢູ່ໃນຕູບອັນດຽວກັນ. ແມ່ນ. ບັດທຳກິດຈະກຳນີ້ທຳພ້ອມກັນເລີຍບໍ່? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ແມ່ນ ນອນຊື່ໆ ແລ້ວກໍເວົ້າພື້ນ. ໂອ້ ແມ່ນບໍ່? ແມ່ນ. ໂອ້ ຈັກແມ່ນບໍ່ແມ່ນ ຈັ່ງຖ້າເບິ່ງແຫຼະ ບ່າວຜູ້ໄທເອີຍ. ຟັງເບິ່ງເນາະ. ເອົາເບິ່ງ ເອົາເຮັດແນວໃດ ເອົາ ສົມມຸດເຮົາຮອດ ເອົາ ເອົາຍ່າງ ເຮັດຈັ່ງໃດ? ປົດເກີບໄວ້ລຸ່ມຄັກແນ່. ເກີບນີ້ໄວ້ຢູ່ລຸ່ມບໍ່? ແມ່ນ. ເອົາເລີຍ ເກີບນີ້ໄວ້ຢູ່ລຸ່ມນີ້ນີ້ ຄິດວ່າຢ້ານເຂົາເຫັນພຸ້ນເນາະ ໄວ້. ປາໂທ້ ພີ່ນ້ອງ ອັນນີ້ ເອົາຕົວຢ່າງວ່າຊິນ້ອງ ມາຮອດແລ້ວ ຕຸ້ມຜ້າຊີ້ເລີຍບໍ່? ຊິນ້ອງນອນແບບນີ້ບໍ່? ແມ່ນ. ເອົາແບບນອນນັ່ງບໍ່ ຊິນ້ອງ ຊິນ້ອງນັ່ງບໍ່ ເຮັດແນວໃດນ້ອງ? ຊິນ້ອງເຮັດແບບໃດ? ແບບຜູ້ບ່າວນີ້ນັ່ງແບບໃດ? ນັ່ງຄູ່ໃຜຄູ່ມັນບໍ່? ແມ່ນ. ແບບຜູ້ບ່າວນີ້ນັ່ງຢູ່ນີ້. ແມ່ນ. ຜູ້ບ່າວນ້ອງດີນີ້ນັ່ງຢູ່ນີ້ບໍ່? ແມ່ນ. ເອີ ແບບ ບັດຜູ້ບ່າວນ້ອງໝຶກໄດ້ນັ່ງຢູ່ໃສ? ໄປຄົນລະແຈບໍ່? ອໍ ຫຼືວ່ານັ່ງຜູ້ບ່າວຢູ່ທາງຂ້າງນີ້ ແລ້ວກໍຂ້າງນັ້ນ ສອງຂ້າງຊີ້ບໍ່? ສາວຢູ່ກາງເນາະ. ຜູ້ສາວຢູ່ກາງ. ໂອ້ ເຂີນ ເຂີນ ພີ່ນ້ອງເອີຍ ເພິ່ນເຂີນ. ເອົ້າ ສະແດງວ່າບໍ່ແມ່ນແຍກຄູ່ບໍ່? ສົມມຸດວ່າຄູ່ໜຶ່ງນັ່ງຢູ່ນີ້ ແລ້ວກໍຄູ່ໜຶ່ງມານັ່ງຢູ່ແຈນີ້ ບໍ່ແມ່ນບໍ່? ບໍ່ແມ່ນຄູ່ໃຜຄູ່ມັນ ນັ່ງຢູ່ແຈໃຜແຈມັນ ບໍ່ແມ່ນຕິ? ສະແດງວ່າຜູ້ສາວນີ້ນັ່ງທາງກາງ. ແມ່ນ. ແລະຜູ້ຊາຍນັ່ງທາງຂ້າງເບິດສອງ. ແມ່ນ. ແມ່ນ. ອ່ະ ເວລາລົມກັນກໍໄດ້ຍິນນະ. ເອົາ ກໍໃຫ້ໄດ້ຍິນເບິດແຫຼະເນາະ. ອໍ ແບບ ເປັນຫຼັກຖານ. ອໍ ແບບເປັນຫຼັກຖານພະຍານ. ເປັນຫຼັກຖານພະຍານວ່າມາຫຼິ້ນຢູ່ປ່າມື້ນີ້ເນາະ. ແມ່ນ. ລັກສະນະຄືໃຫ້ຮູ້ວ່າ ສົມມຸດວ່າຜູ້ໜຶ່ງ ຄືວ່າສົມມຸດວ່ານ້ອງດີມາກັບຜູ້ນີ້ ນ້ອງໝຶກກໍຮູ້ເນາະ. ແມ່ນ. ໂອ້ ໃຫ້ຮູ້ເຊິ່ງກັນແລະກັນ ເວລາເປັນຫຍັງມາແລ້ວຈັ່ງຮູ້ເນາະວ່າລາວລົມນຳໃຜຈັ່ງຊີ້ບໍ່? ແມ່ນ. ແມ່ນ. ໂອ້ ແບບວ່າຖ້າເປັນຫຍັງມາກໍນ້ອງດີ ຖ້າສົມມຸດວ່ານ້ອງໝຶກເປັນຫຍັງມາກໍນ້ອງດີຊິໄດ້ໄປບອກພໍ່ແມ່ເພິ່ນເນາະ. ວ່າແມ່ນຜູ້ນັ້ນຜູ້ນັ້ນເນາະ ບ້ານນັ້ນ. ໂອ້ ພີ່ນ້ອງເອີຍ ອັນນີ້ລະຄຳວ່າພະຍານຮັກເນາະ ບ່າວໄທເນາະ. ແມ່ນໆ ພະຍານ. ມື້ນີ້ພາ FC ມາເບິ່ງ ຢ່າວ່າພວກເຮົາແບບພານ້ອງໆມາລວມລາມ ບໍ່ແມ່ນເດີພີ່ນ້ອງ ເພາະວ່າ ເຮົາມານຳກັນຫຼາຍຄົນຢູ່ພີ່ນ້ອງ. ເຮົາກະມານັດກັບນ້ອງ ພານ້ອງມາກັນແດ່ເນາະ ເຮົາເພາະວ່າຢາກໃຫ້ນ້ອງພາແບບວ່າຄວາມຮັກຢູ່ໃນເຂດຊົນນະບົດ ສາວໆຢູ່ໃນເຂດຊົນນະບົດນີ້ ເຂົາເຮັດແບບໃດເນາະ. ເຂົາເປັນແບບໃດຈັ່ງໃດ. ແມ່ນໆ ແລະໃຫ້ພີ່ໃຫ້ນ້ອງກໍຮູ້ນຳກັນຫັ້ນນະ ເພາະວ່າທີມງານເຮົາກໍບໍ່ຮູ້ຄືກັນ ຫຼືວ່າບ່າວຜູ້ໄທເຄີຍມາແລ້ວບໍ່? ເຮົາກໍເຄີຍນີ້ແຫຼະ ເຮົາເຄີຍນີ້ແຫຼະ ເຮົາເຄີຍຄັ້ງແລກເລີຍນີ້ ຊິໄດ້ລົງຄັ້ງແລກເລີຍນີ້. ຊຸນ້ອງມາຈັກເທື່ອແລ້ວ? ບໍ່ ມາແຕ່ດົນແລ້ວ. ມາຕອນເປັນສາວພຸ້ນ. 2 ປີແລ້ວບໍ່ໄດ້ມາ. ແມ່ນ. ເອີ ອໍ ຊຸນ້ອງເຄີຍ ສະແດງວ່າຕູບນີ້ເຄີຍມາບໍ່ນ້ອງໝຶກ? ບໍ່ເຄີຍ. ສະແດງວ່າແບບວ່າລົງປ່ານີ້ ນ້ອງດີນີ້ເຄີຍລົງແຕ່ດົນແລ້ວເນາະ. ແມ່ນ ແຕ່ຕອນຍັງເປັນສາວ. ແຕ່ຕອນເປັນສາວ. ໂອ້ ບັດນ້ອງໝຶກເດ້ຊະ ນ້ອງເຄີຍ ແຕ່ດົນແລ້ວ ແຕ່ຕອນ ຕອນເປັນສາວຄືກັນ. ແມ່ນ. ແຕ່ດົນແລ້ວເນາະ. ເຄີຍລົງຕູບນີ້ບໍ່ ຫຼືວ່າເຄີຍລົງຕູບ? ບໍ່ເຄີຍ ເຄີຍຕອນນັ້ນໄປກັບດີຕະຫຼອດ. ໂອ້ຍ ພີ່ນ້ອງເອີຍ ຊິໄດ້ເປີດເຜີຍຄວາມຈິງແລ້ວພີ່ນ້ອງ. ການສົນທະນາຂອງເພິ່ນ ເພິ່ນຊິເວົ້າກັນແນວໃດ ເຮົາຊິຖາມເລີຍ ຄ່ອຍໆຖາມ ເປັນຜູ້ສາວກໍເປັນນຳກັນເນາະ ໄປໃສໄປນຳກັນ ຂ້ອຍກັບໝຶກ. ແຕ່ລາວເອົາຜົວປະແລ້ວບໍ່ໄດ້ລົງເລີຍ. ອໍ ບໍ່ໄດ້ມາພິສູດຮັກເລີຍເນາະ ຕອນນີ້ເນາະ. ຕະກີ້ຫັ້ນນ້ອງລົງແບບຜູ້ບ່າວທາງໃດນ້ອງ? ບໍ່ຮູ້ ບໍ່ຈື່ ບໍ່ຈື່ເລີຍ. ພີ່ນ້ອງ ແບບວ່າເຂົາເຈົ້າລົງແບບຜູ້ບ່າວນີ້ແບບ ມ່ວນບະ ລົງໄປແລ້ວ ຈະວ່າບໍ່ຈື່ ບໍ່ໄດ້ຖາມບ້ານກັນບໍ່? ບໍ່ ບໍ່ໄດ້ຖາມ. ໂອ້ ແບບ ກໍຊວນມາໄດ້ມາຫຼືບໍ່? ເຂົາພາມາກາງຄືນບໍ່? ໂອ້ ບໍ່ແມ່ນເມົາບໍ່ນ້ອງ? ບໍ່ ບໍ່ແມ່ນເມົາບໍ່ ຄືວ່າມາຈົນບໍ່ຈື່. ບໍ່ໄດ້ເມົາ. ສະແດງວ່າມາຫຼາຍຄົນຍັງບໍ່ຮູ້ວ່າໃຜບ້ານໃດບໍ່ ຫຼືວ່າໃດ? ມີບໍ່ ຈະເອົາລົງມາສອງບາດດຽວ? ບໍ່ໄດ້ ບໍ່ມີ. ເຂົາບໍ່ໄດ້ບອກບ້ານ. ໂອ້ ແບບຜູ້ບ່າວເຂົາບໍ່ໄດ້ບອກບ້ານເລີຍ. ຄັນວ່າມັກກັນກະ ຄັນວ່າສົມມຸດແບບຕອນທຳອິດເລີ່ມມັກກັນ ຕ້ອງໄປພິສູດເບິ່ງກ່ອນວ່າລົມໃນປ່າແນວນັ້ນແນວນີ້. ອໍ ແຕ່ບໍ່ເຮັດຢ່າງອື່ນ. ບໍ່ໄດ້ເຮັດຢ່າງອື່ນ. ແມ່ນ ໄປລົມມ່ວນຊື່ໆຢູ່ປ່າ ແບບໃຫ້ຊັດເຈນ. ອໍ ຄັນວ່າຖືກກັນແລ້ວກະພາຜູ້ໃຫຍ່ມາເວົ້າຕາມຫຼັງອີກ. ອໍ ພີ່ນ້ອງເອີຍ ແຕ່ບໍ່ໄດ້ເຮັດຫຍັງ. ບໍ່ ສະແດງວ່າລົງມາຊື່ເນາະ ມາລົມກັນແບບສ່ວນຕົວເນາະ. ແມ່ນ ໄປກະບໍ່ຮອດຄືນ ໄປແບບ 1 ຊົ່ວໂມງ 2 ຊົ່ວໂມງ ແລ້ວກໍເມືອ. ອໍ ແບບສະແດງວ່າໄປລົມມາຢູ່ໃນ ມາລົງປ່ານີ້ ສະແດງວ່າມາລົມກັນຊື່ໆ. ແມ່ນ. ອໍ ບໍ່ໄດ້ເຮັດຫຍັງ. ອອກໃຫ້ວິດຈາກເຮືອນນີ້ ບ່າວຜູ້ໄທ. ອໍ ຜ້າຫົ່ມນີ້ມາອີກຊັ້ນເອົາ. ບາງເທື່ອຄັນຍາມໜາວເອົາມາ. ຜ້າຫົ່ມນີ້ມາຕົ້ມ ມາຕົ້ມຈົນໜາວ. ບໍ່ ຄັນວ່າ ຍາມໜາວເອົາມາ ເອົາມາ ຄັນວ່າຍາມຮ້ອນບໍ່ໄດ້ເອົາມາ. ອໍ ໄປມ່ວນຊື່ມາ. ຄັນວ່າຍາມໜາວແລ້ວມີຜ້າຫົ່ມ ຄັນຍາມຮ້ອນແລ້ວບໍ່ມີ. ແມ່ນ. ໝອນບໍ່ໄດ້ຖືໝອນນະ? ບໍ່. ໂອ້ ຕ່າງມາລົມກັນຊົ່ວຄາວຊື່ເນາະ. ແມ່ນ. ສົມມຸດວ່າມາຮອດຖຽງນາ ຫຼືວ່າຖຽງໄຮ່ ເທື່ອທຳອິດຖາມກັນແນວໃດກ່ອນ ເວົ້າກັນແນວໃດກ່ອນ? ຄູ່ໃດເປັນຜູ້ເວົ້າກ່ອນ? ສົມມຸດວ່ານ້ອງສອງຄົນເນາະ ນັ່ງນຳກັນລົມຄູ່ໃຜຄູ່ມັນ. ອໍ. ເຂົາຖາມຫຍັງກ່ອນ ຫຼືວ່ານ້ອງຖາມເຂົາ ຫຼືເຂົາຖາມນ້ອງ? ເຂົາຖາມເຮົາກ່ອນ. ເຂົາຖາມນ້ອງກ່ອນ. ແມ່ນ ເພາະວ່າເຂົາຊວນເຮົາໄປເດ້ເນາະ. ໂອ້ ເຂົາຖາມວ່າແນວໃດ ເຂົາຖາມນ້ອງ? ເຈົ້າຮັກຂ້ອຍບໍ່? ເອີ. ຄັນວ່າຕົກລົງກັນກັນແລ້ວເນາະ ເປັນແຟນກັນເລີຍ. ເອີ ແບບ ເອົາ ມາຖາມໜ້ອຍ ຄືບໍ່ຖາມຢູ່ໃນເຮືອນຊະ? ບໍ່ ຖາມວ່າໄດ້ ຢ້ານພໍ່ແມ່ໄດ້ຍິນ. ໂອ້ ແບບວ່າເປັນທີ່ເຄີຍແບບຢູ່ຊົນນະບົດ ເຂົາເຈົ້າແບບເປັນແບບນີ້ໝົດ. ຄັນວ່າຖາມເລື່ອງຄວາມຮັກຄວາມມັກ ແລ້ວມາຖາມຢູ່ປ່າ. ແມ່ນ. ນີ້ພີ່ນ້ອງ ອັນນີ້ກໍລົງມາປ່າແລ້ວພີ່ນ້ອງ ມື້ນີ້ ປ້າ ລົງມາພິສູດຮັກນີ້ພີ່ນ້ອງ. ຢູ່ຖຽງນາຂ້າງໃນເດ້ພີ່ນ້ອງເອີຍນີ້. ໂອ້ ເພາະວ່າ ມາຖາມຢູ່ເຮືອນນີ້ ຖາມແຕ່ຊື່ແຕ່ສຽງວ່າມີຜົວມີແຟນຊື່ໆບໍ່? ແມ່ນ. ເວົ້າຢອກ ເວົ້າຢອກກັນຊື່ໆ. ໂອ້ ແຕ່ລົງມາຖຽງນີ້ ລົງປ່ານີ້ເຮັດແທ້ບໍ່ນ້ອງ? ຕີກັນໂລດ. ຢອກເດີ ຢອກ ບໍ່ ຄັນວ່າລົງຖຽງກະຖາມວ່າຜູ້ໜຶ່ງ ຄັນວ່າຖາມເລື່ອງຮັກຄວາມຮັກເນາະ ເຈົ້າມັກຂ້ອຍບໍ່? ຄັນວ່າມັກກະຕອບວ່າມັກ ຄັນວ່າບໍ່ມັກກະ ຢ່າເນາະ. ເຮັດແນວໃດກັບບາດນີ້? ກັບນະ. ຄັນວ່າມັກກະລົມກັນກ່ອນ. ຄັນມັກນີ້ກະລົມຊັດແຈ້ງພຸ້ນເນາະ. ແມ່ນ ບໍ່ຮອດແຈ້ງ ບາງເທື່ອກໍຊັດແຈ້ງ. ສອດ ເປັນແນວໃດຄືຮອດສອດແຈ້ງເອົາ? ສອດແຈ້ງນີ້ສະແດງວ່ານອນຢູ່ນີ້ເລີຍເນາະ. ແມ່ນ ສອດແຈ້ງກໍປະມານ 4 ໂມງ 3 ໂມງ. 4 ໂມງເຊົ້າ. ອໍ ແມ່ນ 3 ໂມງ 2 ໂມງພຸ້ນນະ ປະມານນັ້ນແຫຼະ. ພໍ່ແມ່ບໍ່ຈັກບໍ່ ສະວ່າໄປກັບໃຜເອົາ ສົມມຸດວ່າ? ບໍ່ຮູ້ເນາະ ບໍ່ຮູ້ ໄປລັກ. ລັກໄປເນາະ. ແມ່ນ ສອງຄົນຮູ້ກັນວ່າຜູ້ນັ້ນໄປກັບຜູ້ນີ້ເນາະ. ແມ່ນ. ຄັນວ່າມັກຮັກກັນຈັ່ງພໍ່ແມ່ຮູ້ນຳ. ໂອ້ ຖ້າບາດວ່າຮັກວ່າແພງກັນແບບຊິແຕ່ງຊິແປງກັນແລ້ວຈັ່ງຮູ້ວ່າພໍ່ແມ່ຮູ້ນຳເນາະ. ແມ່ນ. ບັດອັນ ຊິນ້ອງວ່າມາ ລົງມາແລ້ວບໍ່ເຮັດຫຍັງ ຊິນ້ອງວ່າ ບັດຢາກລົງເລິກ ຊິເຮັດໃສອີກບັດນີ້? ຮະ? ບໍ່ແມ່ນບໍ່ ບໍ່ແມ່ນວ່າຕອນລົງມາ ຕອນລົມກັນຢູ່ນີ້ເລີຍ ບໍ່ແມ່ນບໍ່? ແລ້ວຊິນ້ອງ ບໍ່ແມ່ນບໍ່ ຫຼືວ່າ ບໍ່ແມ່ນ ແລ້ວແຕ່ບໍ່? ແບບຄັນວ່າ ແລ້ວແຕ່ອາລົມ ໄດ້ເປັນແຟນກັນແລ້ວ ໃກ້ຊິເອົາກັນແລ້ວ ໃກ້ຊິແຕ່ງກັນແລ້ວ ໂອ້ ສາມາດລົງມາແບບ ແມ່ນ ເຮັດແນວອື່ນໄດ້. ແມ່ນ. ໄປແບບ ໄປສອງຕໍ່ສອງ ໄປແບບໜຶ່ງຕໍ່ໜຶ່ງເນາະ. ຕ້ອງມາ ມີແຕ່ຜູ້ບ່າວກັບຜູ້ສາວມາແລ້ວເນາະ ຄັນວ່າໃກ້ຊິແຕ່ງງານກັນເນາະ. ແມ່ນ ບໍ່ໄດ້ໄປແລ້ວກັບ ໂອ້ ໂອ້ ຄັນວ່າຊິເອົາກັນແລ້ວ ເຂົາຈັ່ງເອີ້ນກໍໄດ້ ຄັນວ່າບໍ່ໄດ້ເອົາກໍບໍ່ໄດ້. ບໍ່ໄດ້ເນາະ. ອ້າວ ຊິເອົາກັນແລ້ວ ສົມມຸດວ່າມື້ຮືນີ້ຊິເອົາກັນ ໄປນອນໃນເຮືອນກໍບໍ່ໄດ້ບໍ່ຕອນນີ້? ບໍ່ໄດ້ ບໍ່ໄດ້ອີກ. ຍັງນອນຢູ່ປ່າຢູ່. ແມ່ນ. ໂອ້ ໂອ້ ພີ່ນ້ອງເອີຍ ສະແດງຈົນໃກ້ຊິຂໍກໍນອນຢູ່ເຮືອນກໍຍັງບໍ່ໄດ້ເນາະ. ແມ່ນ. ຕ້ອງສະແດງ ຕ້ອງໄດ້ແຕ່ງໄດ້ແປງ ພໍແລ້ວຈັ່ງຢູ່ນຳກັນ ຈັ່ງນອນນຳເຮືອນໄດ້ເນາະ. ແມ່ນ. ພີ່ນ້ອງເອີຍ ອັນນີ້ລົງມາປ່າ ຄິດວ່າລົງມາເຮັດແນວດຽວ ບໍ່ແມ່ນເນາະ. ບໍ່. ມີບໍ່ທີ່ວ່າເວົ້າວ່າ ເດີ ຂ້ອຍຮັກເຈົ້າ ຈັ່ງຊີ້ ແລ້ວກໍນອນຄົນລະແຈ ເຄີຍມີບໍ່? ບໍ່ເຄີຍເນາະ ມີແຕ່ ຄິດວ່າລົງມາແຕ່ເຮືອນ ເວົ້າກັນແຕ່ເຮືອນ ແລ້ວລົງມາ ແລ້ວກໍມາຄູ່ໃຜຄູ່ມັນ ແລ້ວມານອນຢູ່ຄູ່ໃຜຄູ່ມັນຢູ່ໃນຕູບນີ້ ບໍ່ແມ່ນບໍ່? ບໍ່ແມ່ນ. ເອົາ ລົງມານີ້ມາພິສູດອີກ ມາພິສູດ ຖາມເທື່ອສອງນະ. ໂອ້ ຖາມເລື່ອງສ່ວນໂຕເນາະ ມານີ້ເນາະ. ແມ່ນ ຄັນວ່າຝ່າຍຊາຍຝ່າຍຍິງມັກກັນ ແລ້ວກະມາຕາມຫຼັງອີກ. ສະເພາະດອກ ໂອ້ ເພິ່ນຈັ່ງວ່າມາພິສູດ ມາພິສູດຮັກ ມາພິສູດຮັກ. ແມ່ນໆ ເຂົ້າໃຈພີ່ນ້ອງ ເຮົາກໍເຂົ້າໃຈມື້ນີ້ແຫຼະ. ສະແດງວ່າຕ້ອງມາສອງເທື່ອໄດ໋ເພິ່ນວ່ານີ້ ມາແຕ່ບິດນີ້ມາແບບວ່າຄັນຮັກແທ້ ມາສອງຕໍ່ສອງອີກບາດ. ຕ້ອງມາບັດນີ້ ມາພິສູດຮັກ ຕ້ອງມາເປັນສອງຄູ່ ມາຕ້ອງມີໝູ່ມານຳນີ້ ແມ່ນມາຮູ້ຈັກກັນຊື່ໆເນາະ. ແມ່ນ ຖາມວ່າຮັກວ່າແພງກັນຫຼືບໍ່ ແມ່ນບໍ່ນ້ອງເມິກ ນ້ອງນີ? ແມ່ນ. ຄັນມາສອງຄົນນີ້ ແສດງວ່າລຽບຮ້ອຍເລີຍຕອນນັ້ນ ແມ່ນບໍ່? ແມ່ນ. ໂອ້ ເອົາ ຄັນວ່າຕົກລົງແບບ ແມ່ນໆໆ ແຕ່ງດອງກັນກະ ລຽບຮ້ອຍເລີຍ ມາສອງຄົນລຽບຮ້ອຍເລີຍບັດນີ້. ໂອ້ ຈົນເຖິງຂັ້ນນັ້ນຈັ່ງລຽບຮ້ອຍເນາະ. ແມ່ນ. ເຄີຍບໍ່ແບບ ສົມມຸດວ່າຄົນອື່ນ ຫຼືວ່າຊຸມນ້ອງພາກັນລົງມານີ້ ເຈົ້າຂອງເຂົາມາເຫັນຢູ່ຖຽງຢູ່ຫຍັງຫັ້ນນະ? ບໍ່ເຄີຍ. ບໍ່ເຄີຍ ບໍ່ເຄີຍ. ໂອ້ ເຄີຍມານອນບໍ່ຢູ່ນີ້? ບໍ່. ແນວໃດຊັ້ນ ເຈົ້າຮູ້ວ່າບ່ອນນັ້ນບ່ອນນີ້ມີຖຽງໄຮ່ຖຽງນາ ຫຼືວ່າມີ? ເຄີຍໄປອອກຮັບຈ້າງ ຮັບຈ້າງ. ໂອ້ ຮັບຈ້າງເນາະ. ເຄີຍໄປຮັບຈ້າງ. ແມ່ນໆ ໄປຮັບຈ້າງ. ໄປຮັບຈ້າງ ຫຼືວ່າໄປຫາຢູ່ຫາກິນນະ ຈື່ເນາະ ບ່ອນຖຽງນັ້ນຖຽງນີ້ ຢູ່ຫັ້ນຢູ່ນີ້ເນາະ. ແມ່ນ ຄິດຕະຫຼອດ. ໂອ້ ສະແດງວ່າຊຸນ້ອງແບບຜູ້ບ່າວນີ້ ຜູ້ບ່າວພາ ຜູ້ບ່າວບ້ານອື່ນເນາະ ມາລົມຊຸນ້ອງກາງຄືນ ເຂົາພາໄປແມ່ນບໍ່? ແມ່ນ. ເຂົາບໍ່ຮູ້ຈັກຖຽງ ສະແດງຊຸນ້ອງເລີຍບອກທາງ ທາງນີ້ເດີ ທາງນີ້ເດີ ແມ່ນບໍ່? ເຂົາເປັນຄົນບອກເຂົາ ແມ່ນບໍ່? ເພິ່ນບອກ ເຂົາບໍ່ຮູ້ຈັກເດ້. ໂອ້ ຄັນວ່າເຄີຍມາແລ້ວກະ ສະແດງວ່າພ້ອມກັນມາແລ້ວ ສະແດງຈຶ່ງບອກທາງ ທາງນີ້ເດີ ທາງນີ້ເດີ. ແມ່ນ. ແມ່ນ. ພ້ອມໃຈກັນມາເນາະ. ເຮົາໄປກະເຮົາເຕັມໃຈຢາກໄປເນາະ. ຄັນວ່າບໍ່ເຕັມໃຈກະບໍ່ໄປ. ອໍ ເຂົາຊວນແລ້ວເຮົາວ່າບໍ່ໄປແລ້ວກະແລ້ວ ເຂົາບໍ່ໄປ. ຊິປະຕິເສດເຂົາໄດ້ລະ ສົມມຸດວ່າເຂົາວ່າໄປລົງໄປມ່ວນນຳກັນຢູ່ຖຽງ ເຂົາວ່າ ຂີ້ຄ້ານກັນແລ້ວ ຂີ້ຄ້ານ ເນາະ. ຂີ້ຄ້ານ ບໍ່ເຄີຍ ບໍ່ ເຄີຍ ບໍ່ເຄີຍ ຫຼືວ່າຢາກນອນບໍ່? ແມ່ນ. ເຂົາກໍລົງ ເຂົາກໍແລ້ວເລີຍ ເຂົາລົງແຕ່ເຮືອນເລີຍ. ແມ່ນ. ສະແດງວ່າຄຳປະຕິເສດແລ້ວຕອນນັ້ນເນາະ. ແມ່ນ. ກໍປະຕິເສດງ່າຍເດ້ແບບໄທເອີຍ. ແມ່ນໆ. ຄັນວ່າບໍ່ ຫຼືວ່າບໍ່ໄປແລ້ວກໍແລ້ວເລີຍ ເຂົາບໍ່ໄດ້ຊູຊີເນາະ. ຄິດວ່າ ຄັນວ່າໄດ້ເປັນແຟນກັນແລ້ວບໍ່ໄດ້ໄປກະເຂົາຮ້າຍອີກເນາະ. ຄຽດກັນ. ໄປ. ແມ່ນ. ສະແດງວ່າຄັນເປັນແຟນກັນແລ້ວຕ້ອງໄດ້ໄປເນາະ. ແມ່ນ. ຖ້າແຟນຊວນນີ້ຕ້ອງໄດ້ໄປຕະຫຼອດ. ແມ່ນ. ປາ ສະແດງວ່າຕິດຈັກຕິດງ່າຍຕະຫຼອດໃນຊ່ວງນັ້ນເນາະ. ສະແດງຈັກນີ້ຕິດງ່າຍເລີຍເນາະ. ບໍ່ເຄີຍເນາະ ເອົາມາສອງຄົນບາດດຽວເນາະ. ເຄີຍ ບໍ່ເຄີຍບໍ່? ວ່າຊິເປັນແຟນ ແຕ່ຍັງບໍ່ທັນໄດ້ຊິເອົາກັນ ກະຕ້ອງໄດ້ໄປກັບໝູ່ເນາະ. ອໍ ຄັນວ່າຊິແຕ່ງກັນແລ້ວ ຊິເອົາກັນແລ້ວ ກະໄປຜູ້ດຽວ. ແມ່ນ ປະເລີຍ ປະໝູ່ເລີຍເນາະ. ອໍ ໄປຜູ້ດຽວອີກ. ລັກສະນະແບບບ່າວສາວເຂົາທາງໃນເມືອງໃນນາຄືກັນເນາະ ວ່າບໍ່ໄດ້ເນາະ. ແມ່ນໆ ຖ້າເຮັດກໍໄປລົມໄປເວົ້າກັບໝູ່ກ່ອນ ບາດແລ້ວກໍໄປສອງຕໍ່ສອງ. ລັກໄປແລ້ວບາດນີ້ ເຄື່ອງຕິດງ່າຍແລ້ວກໍລັກຕິດຕົວເອງແລ້ວບາດນີ້ ເຄື່ອງຕິດໃນໂຕເລີຍເນາະ. ໂອ້ ພີ່ນ້ອງເອີຍ ຖ້າສົມມຸດວ່າມີຜູ້ບ່າວທີ່ວ່າບ່າວໄທບໍ່ ຫຼືວ່າລາວ ຫຼືວ່າຕ່າງປະເທດທີ່ວ່າເຮົາລົມກັນໂດນແລ້ວ ກະວ່າຊິເອົາກັນ ເຂົາມາຢາມບາດນີ້ ສົມມຸດວ່າກ້າພາເຂົາມາບໍ່? ບໍ່ກ້າເນາະ ຫາກະເຄີຍເຫັນແບບລົມດົນຢູ່ ແຕ່ຫາກະເຈີກັນ ບໍ່ກ້າ. ຫາກະເຈີກັນ ຫາກະເຄີຍເຫັນ. ແມ່ນ ບໍ່ກ້າພາມາເນາະ. ແມ່ນ ແບບລົມກັນດົນ ແຕ່ລົມໃນໂທລະສັບ ຍັງບໍ່ໄດ້ເຈີກັນ ບໍ່ກ້າເນາະ. ເຮັດແນວໃດຊະ ຈັ່ງຊິລົມກັບເພິ່ນໄດ້ ເພິ່ນມາ ລົມຢູ່ເຮືອນ? ກະລົມຢູ່ເຮືອນ ນັ່ງລົມກັນຢູ່ເຮືອນ. ລົມສອງຕໍ່ສອງບໍ່ຢູ່ເຮືອນ? ມີໝູ່ກໍລົມໝູ່ ຖ້າບໍ່ມີກໍລົມສອງຕໍ່ສອງ ແຕ່ບໍ່ໄດ້ເຮັດຢ່າງອື່ນ. ອໍ ເຮັດແນວອື່ນບໍ່ໄດ້ຄືເກົ່າ. ຈັບມືຈັບຫຍັງກໍໄດ້ເນາະ. ຈັບມືໄດ້ ຫອມແກ້ມໄດ້ ຫອມແກ້ມໄດ້ ແຕ່ເຮັດຢ່າງອື່ນບໍ່ໄດ້. ໂອ້ ເຮັດຕົວໃດແນວອື່ນບໍ່ໄດ້ນ້ອງ? ເຮັດອັນນັ້ນແຫຼະ. ອັນໃດແຫຼະ? ເຮັດນັ້ນແຫຼະ. ໂອ້ຍ ບໍ່ເຮັດ. ສະແດງວ່າ ເອົາ ຢ້ານວ່າພາ ຫຼັງຈາກເພິ່ນມາຢາມ ຫຼືວ່າຊິກະວ່າຊິມາແຕ່ງແຫຼະເນາະ ຢ້ານວ່າພາເພິ່ນລົງມາກ່ອນກັບໝູ່ກັບຄູ່ ແບບຄືຜ່ານມາແບບລັກສະນະຜູ້ບ່າວຜູ້ສາວເຂົາມາເປີດໂຕກັນຫັ້ນນະ. ຄິດວ່າມາພິສູດກ່ອນເນາະ. ມາພິສູດ ກໍບໍ່ແມ່ນລາວວ່າມາແລ້ວມາຢູ່ມານອນນຳກັນ ຢ້ານວ່າ ຄິດວ່າພາ FC ແບບພາມາພິສູດຮັກກ່ອນ ພາຄູ່ມາສອງຄູ່. ບໍ່ໄດ້ບໍ່ແມ່ນ? ບໍ່ໄດ້. ໂອ້ ໂອ້ ຄັນວ່າຄົນຢູ່ໃນທ້ອງຖິ່ນ ຫຼືວ່າແບບຮູ້ຈັກກັນແດ່ ກໍຖືວ່າໂອເຄເນາະ. ແມ່ນ. ພີ່ນ້ອງເອີຍ ກໍຖືວ່າມີແຕ່ລົມກັນກ່ອນ ມາໃຫ້ເຫັນໜ້າເຫັນຕາກ່ອນຫັ້ນແຫຼະ. ເລື່ອງບ່ອນຢູ່ບ່ອນໄປແຫຼະ ທາງນ້ອງໆເພິ່ນຊິບອກເອງວ່າຢູ່ໃສ ພີ່ນ້ອງເອີຍ. ແມ່ນໆ ຄັນມາແລ້ວເຂົາເຈົ້າຊິບອກເນາະ ໄປນອນບ່ອນນັ້ນນອນບ່ອນນີ້ ເຂົາເຈົ້າ ຊຸນ້ອງຊິຮູ້ເບິດເນາະ. ເຮົາກໍວ່າຢູ່ ບ່າວໄທ ເອົາ ຄືວ່າຜູ້ບ່າວເຂົາຄືຮູ້ວ່າຢູ່ຫັ້ນຢູ່ນີ້ ມີຖຽງໄຮ່ຖຽງນາຫັ້ນນະ. ແມ່ນ ໆ ແທ້ໆທາງຜູ້ຍິງເນາະບອກເນາະ. ຄືເຮົາມາເມື່ອກີ້ເດ້ ເຂົາເຈົ້າກໍຍັງບອກທາງນີ້ເດີ ທາງນີ້ເດີ ຢູ່ສອງສາມບ່ອນ. ບ່າວໄທ ເຮົາມາເມື່ອກີ້ນີ້ ເພິ່ນບອກທາງນີ້ເດີ ທາງນີ້ເດີ ບ່າວໄທຊິແວ່ ແນວນີ້ເນາະ. ແມ່ນ. ສະແດງວ່າ ປະສົບການລ້ວນໆ ປະສົບການພີ່ນ້ອງ ເພາະວ່າເພິ່ນໄປຮັບຈ້າງ ຫຼືວ່າເສຍຫຍ້າ ຫຍ້າສວນ ໄປຫາຢູ່ຫາກິນ ຫາໜໍ່ໄມ້ຫຍັງ ເຫັນຢູ່ບ່ອນນັ້ນບ່ອນນີ້ເໝາະສົມ ແລ້ວກໍຖືວ່າກາງຄືນໄປເນາະ. ແມ່ນ. ຈອງກາງເວັນຈອງໄວ້ ກາງຄືນລະໄປເລີຍ. ອໍ ສະແດງວ່າມື້ນີ້ນີ້ມາຈອງໄວ້ ບາງທີຕອນແລງຊິນ້ອງໄປບໍ່ຕອນແລງ? ແມ່ນ ສົມມຸດວ່າຕອນກາງເວັນໄປຫາໜໍ່ໄມ້ ຫຼືວ່າໄປຮັບຈ້າງເຂົາ ເຫັນຖຽງໄຮ່ຖຽງນາ. ແມ່ນ ເຫັນຖຽງໄຮ່ຖຽງນາ ບ່ອນໃດທີ່ທາງບໍ່ຍາກ ແລ້ວກໍໄປສະບາຍ ແລ້ວກໍຈອງໄວ້ ຈອງໄວ້ເລີຍ. ໄປ ໝາຍຕາເນາະ ວ່າຜູ້ໄທເນາະ. ແມ່ນ. ເຄີຍບໍ່ ສົມມຸດວ່າ ຊຸມນ້ອງເຄີຍມາແລ້ວກະນັດຜູ້ບ່າວມາຕຳກັນ ລົດໄຟຕຳກັນນະ ມີບໍ່? ບໍ່ເຄີຍ ບໍ່ເຄີຍ. ເພາະວ່າ ແມ່ນ. ອໍ ບໍ່ ຮີດຂອງເຂົາເຈົ້າຄືຊິບໍ່ເຄີຍລົດໄຟຕຳກັນ. ບໍ່ມີບໍ່? ເພາະວ່າເຂົາເຈົ້າຈະຊື່ສັດນະ ຄວາມຮັກເຂົານະ. ໂອ້ ລົມໃຜກໍລົມຜູ້ນັ້ນ. ແມ່ນ ຄຳວ່າແບບ ຄືແບບແຕ່ລາວລຸມມາໄດ້ຄົບສອງ ຄົບສາມເດ້. ບາງເທື່ອເປັນສີ່ເປັນຫ້າກໍມີ ພີ່ນ້ອງເອີຍ. ບໍ່ເຄີຍເນາະ ລົມໃຜກໍລົມແຕ່ຜູ້ດຽວ. ແມ່ນ. ໂອ້ ຜູ້ດຽວ ແບບຄັນລົມຫຼາຍຄົນ ຢ້ານເຂົາຕີກັນເນາະ. ຢ້ານເຂົາຕີກັນ. ຕີກັນຍາດເຮົາ. ບໍ່ແມ່ນ ແບບເຂົາບໍ່ໄດ້ຍາດເຮົາ ແຕ່ເຂົາຜິດກັນ ເຂົາເສຍໃຈເດ້. ໂອ້ ຫາກເຄີຍມີແລ້ວບໍ່ໃນບ້ານເຮົາ ເຂົາຕີກັນຍາດຜູ້ສາວຜູ້ແສນະ? ບໍ່ເຄີຍມີ ແຕ່ໄດ້ຍິນຢູ່ເຂົາເວົ້າ ບ້ານນັ້ນບ້ານນີ້ເນາະ. ແມ່ນ. ແຕ່ບ້ານເຮົາບໍ່ເຄີຍ. ສະແດງວ່າຄືຊຸມນ້ອງ ສົມມຸດວ່າຖ້າເປີດໃຈໄດ້ລົມ ເພິ່ນໄດ້ລົມ ຫຼືວ່າ FC ເພິ່ນແຊັດຫາ ທັງໄທ ທັງລາວ ຫຼືຕ່າງປະເທດ ແລ້ວລົມຜູ້ໃດກໍຕ້ອງລົມຜູ້ນັ້ນບໍ່? ແມ່ນ. ພີ່ນ້ອງເອີຍ ບໍ່ເຄີຍແບບລົມຫຼາຍຄົນເນາະ. ແຕ່ຝ່າຍຊາຍເຮົາກໍບໍ່ຮູ້ຄືກັນເນາະ. ກໍຖືວ່າ ເວົ້າເລື່ອງ ເຮັດຫຍັງນ້ອງ? ຄັນວ່າກາງຄືນກໍເຮັດຈັບໆແຍ່ໆ ບັດນີ້ບໍ່ ຈັບໆບາຍໆ ບັດນີ້ບໍ່ນ້ອງ? ແຕ່ວ່າຜູ້ບ່າວ ບໍ່ ແບບນີ້. ເຂົາມາຊີວິດ ເຂົານັ່ງໃກ້ ເຂົາຈັບແຂນເນາະ. ຈັບມືຖືແຂນບໍ່ນ້ອງ? ເຂົາເຮັດໄດ້ນ້ອງ ຈັບ ມີແຕ່ຈັບເທົ່ານັ້ນຊື່ໆ. ແມ່ນ. ບັດແນວອື່ນນີ້ຊະ ຫອມແກ້ມເນາະ. ເຂົາບໍ່ຈັບບໍ່? ຄືແບບນີ້ບໍ່ຈັບບໍ່? ຮະ? ບໍ່. ເຂົາມີແຕ່ກອດ. ບັດນີ້ບໍ່ເຄີຍບໍ່? ບັດນີ້ບໍ່ນ້ອງ? ບໍ່ເຄີຍເນາະ. ອັນນັ້ນເອົາໄວ້ກ່ອນເນາະ. ມີແຕ່ຈັບມືກັນແລ້ວກໍເວົ້າ ຖາມເລື່ອງນັ້ນເລື່ອງນີ້. ແມ່ນ ແລ້ວກໍນອນ. ໂອ້ ແລ້ວກໍນອນ ເອົາຜ້າຫົ່ມ ນອນເນາະ. ຕຸ້ມໃຜຄູ່ໃຜຄູ່ມັນບໍ່? ອັນນີ້ແມ່ນ ແມ່ນ. ເບິ່ງນ້ອງໆສາທິດນີ້ ນີ້ ບ່າວສາວນີ້ ຕົວຢ່າງນີ້ ຕົວຢ່າງນ້ອງດີເປັນຜູ້ບ່າວນີ້ເນາະ ອັນນີ້ກໍຈັບມືກັນແລ້ວນີ້. ແບບນັ້ນ. ໂອ້ ສະນ້ອງຈັບກັນແບບນີ້ເນາະ ນ້ອງເນາະ. ແມ່ນ. ບໍ່ ຄັນວ່າຍັງບໍ່ໄດ້ຕົກລົງວ່າຮັກກັນກະຈັບບໍ່ໄດ້ເນາະ. ແມ່ນ. ຄັນວ່າຕົກລົງວ່າຮັກກັນແລ້ວຈັ່ງຈັບມືໄດ້ ຫອມແກ້ມໄດ້. ອໍ ຖ້າວ່າຕົກລົງວ່າ ຄືສົມມຸດວ່າເຈົ້າຮັກຂ້ອຍບໍ່ເດີ ຄັນວ່າສະແດງວ່າຮັກແລ້ວກະ ເຂົາສອດມືມາປັບເລີຍບໍ່? ແມ່ນ. ຄ່ອຍໆລົງແລ້ວກະເອົາໃກ້ໆ ແລ້ວກະຈັບມື. ອໍ ໂອ້ ເອົາມືມາສອດເລີຍເນາະ. ສະແດງວ່າຄູ່ນີ້ຈັບ ຄູ່ນີ້ກໍຕ້ອງຈັບບໍ່ ຫຼືວ່າລົມກັນກ່ອນ? ບໍ່ ມີແຕ່ຄູ່ເຂົາບໍ່ຮູ້ ແຕ່ຄູ່ເຮົາແບບເຮົາຕົກລົງ ມັນມືດເນາະ ບໍ່ໄດ້ໄຕ່ໄຟເນາະ. ແມ່ນ. ໄຟມັນໃສ່ ເຮົາຢ້ານໄຟໂທລະສັບໄຕ່ແລ້ວກໍສ່ອງມາ. ສະແດງວ່າມັກຄວາມມືດເດ້ເນາະ. ແຮ່ງຢ້ານຄົນເຫັນເນາະ ໄຕ່ໄຟເນາະ. ໂອ້ ເວົ້າໄທເອີຍ ສະແດງວ່າແມ່ນ. ຄິດວ່າມາແລ້ວໄຕ່ໄຟໂທລະສັບ ຫຼືໄຕ່ໄຟອັນອື່ນ? ເອົາ ເວລາຢາກນອນເດ້ຊັ້ນ ບັດຊິນອນເດ້ຊັ້ນເນາະ ນອນກໍນອນຊື່ ໆ. ແມ່ນ. ນອນຊື່ໆເນາະ. ກອດກັນ ກອດກັນ ແຕ່ບໍ່ໄດ້ເຮັດຢ່າງອື່ນ. ອໍ ເພາະວ່າມາສອງຄູ່ເນາະ. ແມ່ນ ມາຜູ້ດຽວກະບໍ່ໄດ້ເຮັດຢ່າງອື່ນດອກ ນອນຊື່ ໆ. ເວົ້າ ແມ່ນຊະບໍ່? ມັນບໍ່ໄດ້ຊິໄດ້ນອນ. ແມ່ນ. ແບບລັກມາລອບສອງລອບສາມເດ້ຊັ້ນ ມັນມາຄູ່ ມາສອງຄົນກໍຕ້ອງເຮັດໄດ້ຊະ. ອົດບໍ່ໄຫວກໍຕ້ອງອົດແລ້ວເນາະ. ໂອ້ ອົດໄດ້ຢູ່ບໍ່ ເຈົ້າວ່າບໍ່ໃຊ່? ຖ້າວ່າຊິເອົາກັນແຫຼະຕ້ອງອົດກ່ອນ. ແມ່ນ. ຄັນສົມມຸດວ່ານອນຄົນລະຄູ່ ມີແຕ່ກອດກັນ ຫອມແກ້ມກັນເບິດເທົ່ານັ້ນ. ແມ່ນ. ຄິດວ່າມາພິສູດຮັກກໍຄື ຄັນວ່າທາງອື່ນ ຫຼືວ່າທາງໃນບອກໃນເມືອງກໍພິສູດຮັກ ກໍຖືວ່າຢູ່ນອນນຳກັນໂລດໄດ໋ ບ່າວຜູ້ໄທ. ແມ່ນໆ ໆ. ອັນນີ້ເພິ່ນມີແຕ່ລົງມາຈັບມືກັນຊື່ ໆ ລົງມາກັບແບບວ່າ ລົງມາແບບພິສູດຮັກຄັ້ງທຳອິດ ແບບສອງຄູ່ນະ ຕ້ອງມາ ຕ້ອງມີພະຍານມານຳ ຄືເພິ່ນວ່າຫັ້ນແຫຼະ. ແມ່ນໆ. ແຕ່ວ່າມາອີກລອບສອງລອບສາມນີ້ກໍສະແດງວ່າຄູ່ໃຜຄູ່ມັນນີ້ ຄູ່ໃຜຄູ່ມັນ ສະແດງວ່າລຽບຮ້ອຍແລ້ວ. ຄືມານຳກັນທາງດຽວ ສົມມຸດວ່າຊິເອົາກັນແລ້ວ ມີຖຽງດຽວເດ້ຊັ້ນ ໄປໃສຜູ້ໜຶ່ງບາດ ຄູ່ໜຶ່ງ ແຍກກັນນອນ. ແຍກກັນນອນ. ອໍ ແຍກກັນໄປເນາະ. ແຍກກັນໄປ. ແມ່ນ ຄົນລະບ່ອນນັ້ນແຫຼະ ແບບນັ້ນເນາະ. ຢ້ານວ່າຄົນລະແຈ ຜູ້ໜຶ່ງຢູ່ແຈນີ້ ແລ້ວກໍຜູ້ໜຶ່ງຢູ່ແຈນັ້ນ. ບໍ່ເຄີຍ ບໍ່ເຄີຍແບບວ່ານອນຂຶ້ນບັນຕູບດຽວກັນເລີຍ? ບໍ່ເຄີຍ. ໂອ້. ຄັນວ່າຍັງບໍ່ໄດ້ຊິເອົາກັນກະ ຢູ່ຕູບດຽວກັນໄດ້ ຢູ່ຕູບດຽວກັນໄດ້. ຄັນວ່າຊິເອົາກັນແລ້ວ ເຮົາໄປກັບຜູ້ບ່າວເຮົາ ເຮົາຕ້ອງນອນແຍກກັນແຫຼະ ຢ້ານໝູ່ເຫັນເຮັດວຽກ. ຢ້ານໝູ່ເຫັນເຮັດວຽກເນາະ. ແບບ ເຮັດວຽກຫຍັງນ້ອງ? ເຮັດວຽກ ເຮົາບໍ່ເຄີຍ ເຮົາຍັງບໍ່ມີຜົວເນາະ. ອ້າວ ນ້ອງລີ ເອົາ ບາດນີ້ເອົາ ແຕ່ວ່າເອົາເລື່ອງປະສົບການເນາະນີ້. ແມ່ນບໍ່? ເຄີຍໄດ້ຍິນເນາະ. ເວົ້າຄືແມ່ນວ່າແບບຕາມແບບຮີດຄອງ. ແມ່ນໆໆ ຊຸມ ຮີດຂອງຊຸມນ້ອງ. ແມ່ນ ເພາະວ່າຕາມຮີດຂອງຊຸມນ້ອງນີ້ບໍ່ແມ່ນວ່ານັ້ນເນາະ ເພາະວ່າຕາມຮີດແມ່ນລະ. ບໍ່ແມ່ນວ່າຊຸມນ້ອງເຄີຍມາ ຫຼືວ່າເຄີຍບໍ່ເຄີຍ ເຮົາກໍບໍ່ຮູ້ເນາະ. ແມ່ນ. ອັນນີ້ເວົ້າຕາມຮີດ ເວົ້າຕາມຮີດຊຸມນ້ອງ ລັກສະນະເລົ່າເລື່ອງ ແລະ ພາບປະກອບນຳຫັ້ນເນາະ ເວົ້າໄດ້ເນາະ. ແມ່ນໆໆ ອັນນີ້ບາງທີນ້ອງກໍຍັງບໍ່ເຄີຍເນາະ ແຕ່ວ່າໃຫ້ນ້ອງເວົ້າແບບຮີດປະສົບການຂອງນ້ອງຊື່ໆສູ່ຟັງ ພີ່ນ້ອງເອີຍ. ອັນນີ້ ທາງຮີດເພິ່ນວ່າເປັນແນວໃດ ແມ່ນ ເວລານອນປ່າແບບຄືເທື່ອທີໜຶ່ງ ເທື່ອທີສອງແລ້ວ ເຮົາສາມາດລົງມາແລ້ວນອນໄດ້ບໍ່? ແບບອັນນັ້ນນ້ອງ ຢາກຖາມອີກເທື່ອໜຶ່ງ ນອກຈາກວ່າເຮົານອນຢູ່ຕູບແລ້ວ ເຮົາເຂົ້າໄປນອນຢູ່ປ່າໂລດກໍໄດ້ບໍ່? ຮີດເຂົາເຈົ້າໄດ້ບໍ່? ແຕ່ຢ້ານເປື້ອນເນາະ. ຢ້ານເປື້ອນ. ມີບໍ່ແຫຼະ ຄົນໄປນອນປ່າຕ້ອງມີເນາະ ມີບໍ່ນ້ອງ? ມີ. ອໍ ບາງຄົນກໍໄປນອນປ່າເນາະ ບໍ່ມີບ່ອນຖຽງ ບໍ່ຕູບນອນ. ນອນປ່າເຂົາເຮັດບໍ່ໄດ້ນ້ອງ ກໍນອນປ່ານີ້ ກະລອງຄິດວ່າເຂົາເຮັດບໍ່ໄດ້. ບໍ່ຮູ້ຄືກັນ ເຂົາເຮັດບໍ່ໄດ້. ບໍ່ເຄີຍນອນເນາະ. ເຮົາບໍ່ເຄີຍນອນ ມີແຕ່ນອນຕູບກັບຖຽງນາ. ອໍ ເຂົາເຮັດບໍ່ໄດ້ເນາະ ນອນເນາະ ນອນຢູ່ປ່າເຂົາ ຢ້ານເຂົາ ຫັກໂພດໄມ້ບໍ່? ເອົາໃບໄມ້ເຂົາປູແຫຼະ. ເອົາໃບໄມ້ປູເລີຍເນາະ. ຫາໃບໄມ້ປູ ຄືຊິແມ່ນເດ້ ຫັກໃບໄມ້ນີ້ ຫັກໃບໄມ້ເນາະ. ແບບບໍ່ມີບ່ອນນອນເດ້ ຢ້ານມັນເປື້ອນເນາະ ມີແຕ່ຂີ້ດິນ. ມີແຕ່ຂີ້ດິນກໍຫັກໃບໄມ້ໃສ່ເລີຍ. ເຄີຍບໍ່ເອົາໃບຕອງກ້ວຍ? ບໍ່ເຄີຍ. ຂ້ອຍວ່າໃບຕອງກ້ວຍມັນສະອາດຄັກກວ່າເດ້. ເອີຍ ບໍ່ເຄີຍ. ບາງເທື່ອມັນບໍ່ມີເດ້ ບ່າວຜູ້ໄທເອີຍ. ດຽວຄືຈັ່ງຊີ້ບໍ່ມີເດ້ໃບຕອງກ້ວຍ ມີແຕ່ປ່າມັນນີ້ແຫຼະ. ມັນໃບມັນນີ້ແຫຼະ. ປາລຳມັນຖືກຫຼັງນີ້ບໍ່ເຈັບບໍ່? ຄັນເດ້ ເປັນກະຕູດກະເຕົ້າລຳມັນ. ຄັນກໍອົດເອົາແຫຼະ. ມັນຖືກບ່ອນອິນແລ້ວກໍຕ້ອງຢູ່ເດ້ນ້ອງເນາະ. ແນວມັກແນວຮັກເຂົາເນາະ. ສອງກຳສອງຝ່າຍເຫັນດີເປັນໃຈກັນກໍຖືວ່າ ຢູ່ກັບຄົນທີ່ເຮົາຮັກ ເຈັບກໍບໍ່ໄດ້ເຈັບ ເຈັບກໍອົດເອົາ. ແມ່ນ. ເຈັບກໍອົດເອົາ. ຄັນ ແມ່ນໃດ ບໍ່ເຈັບກໍວ່າເຈັບ ລຳບາກສ່ຳໃດກໍສູ້ ຄັນບໍ່ຮັກນີ້ບໍ່ມານຳຊ້ຳເນາະ ສົມມຸດວ່າເນາະ. ແມ່ນ. ສາວໆຢູ່ໃນເຂດຊົນນະບົດນີ້ແມ່ນໃດ ເຈັບກໍອົດ ຄັນວ່າບໍ່ໄດ້ ເນາະ ເມື່ອຍກໍທົນ. ຄັນວ່າບໍ່ໄດ້ມັກເຂົາ ຂະໜາດເຂົານັ່ງໃກ້ກໍຮ້ອນນະ. ເອີ ປະມານນັ້ນເນາະ. ເອີ ແບບນັ້ນເລີຍເນາະ. ຕ້ອງຫາແນວມາປະຕິເສດໃຫ້ເຂົານັ່ງຢູ່ໃກ້ ວ່າຮ້ອນໂລດວ່າ. ຮ້ອນ. ໂອ້ ໂອ້ ຄັນໜາວ ໜາວກໍຮ້ອນໂລດວ່າ. ແມ່ນ. ໂອ້ ໜາວໆສະບັ້ນຢູ່ກໍຍັງວ່າຮ້ອນເນາະ ສົມມຸດວ່າ ຄັນວ່າບໍ່ມັກເດ້ພີ່ນ້ອງເອີຍ ຄັນວ່າມັກເດ້ ເອົາ ສົມມຸດວ່າເຂົາມາລົງຂຶ້ນມາເຮືອນ ເຂົານັ່ງໃກ້ແຮງຂຶ້ນ. ເອີ ຄັນນັ່ງໃກ້ນີ້ແຮງຍິ້ມຢູ່ເດ້ເນາະ. ຄັນວ່າເຂົານັ່ງໃກ້ ຄັນວ່າເຮົາມັກເຂົາ ຫົວໃຈເຮົາແຮງເຕັ້ນຕຶກໆ ເຂີນ ເອີ ເວົ້າບໍ່ອອກເລີຍ. ໂອ້ ພີ່ນ້ອງເອີຍ ມີແຕ່ຍິ້ມຢ່າງດຽວ ມີແຕ່ຫົວຢ່າງດຽວ ແນມໜ້າເຂົາແລ້ວກໍຍິ້ມ ແບບວ່າ ຄັນຄົນຖືກໃຈນີ້ ແບບຊຸນ້ອງຜູ້ຍິງຢູ່ໃນເຂດຊົນນະບົດນີ້ ຄິດຢູ່ບໍ່ວ່າ ຜູ້ນີ້ຖືກໃຈກູແລ້ວ ຄັນຂຶ້ນມານີ້ເຊັດກູແທ້ ຄິດຢູ່ບໍ່? ຄິດເນາະ ຄິດ ເອີ ໄດ້ແຕ່ຄິດຫັ້ນແຫຼະ. ບໍ່ ບາງທີເຂົາກໍມັກຄືກັນເວົ້າເນາະ ເຂົາຊື່ໆເນາະ. ເອີ ບາງເທື່ອເຂົາມາຫຼິ້ນມາຫຍັງເດ້ຊັ້ນ ເຂົາມາຕ້ອງເລັງຢູ່ລຸ່ມບໍ່ໄດ້ເນາະ. ໂອ້ຍ ຜູ້ນີ້ແຫຼະ ເອີ ບໍ່ກ້າເນາະ ເຊັດແທ້ໆ. ໂອ້ ບໍ່ແມ່ນບໍ່? ມັກສ່ຳໃດກໍບໍ່ກ້າເອີ່ຍປາກອອກເນາະ. ແມ່ນ ຕ້ອງຖາມທາງຜູ້ຊາຍບໍ່? ແມ່ນ. ຖ້າແຕ່ຜູ້ຊາຍມາລົມບໍ່? ແມ່ນ. ໂອ້ ຄັນວ່າມີເຟສກັນແລ້ວກໍແຊັດເຂົາຖາມ ແຊັດ ແຊັດນຳກັນ. ແມ່ນ. ເຄີຍບໍ່ທີ່ວ່າ ໂອ້ຍ ມັກໝໍນີ້ແຮງ ຊວນມັນລົງປ່າຈັ່ງຊີ້ນະ? ເອີຍ ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍເນາະ. ແມ່ນ. ເອີ ຄົນອື່ນ ຢ້ານວ່າ ຢ້ານວ່າເມົາໆ ໂອ້ຍ ຊ່າງໃນ ຊ່າງໃນ ໂອ້ຍ ໄປຫາສອນນີ້ຫັ້ນນີ້ ໄປ ບໍ່ເຄີຍບໍ່? ບໍ່ ບໍ່ເຄີຍ. ເອີ ແນວນັ້ນກໍຕ້ອງໃຫ້ຖ້າຜູ້ຊາຍເອີ່ຍປາກກ່ອນເນາະ. ແມ່ນ. ຮັກກໍຕ້ອງ ບໍ່ຕ້ອງເອີ່ຍປາກອອກເນາະ. ສຽງໄວ້ໃນໃຈຫັ້ນແຫຼະ. ແນວໃດຊະເຂົາຊິຮູ້ວ່າ ສົມມຸດ ຄັນວ່າເຂົາບໍ່ຮູ້ ແບບ ຖ້າເຂົາບໍ່ໄດ້ມັກ ຄັນເຂົາມີຜູ້ໃໝ່ກໍໄດ້ແຕ່ ອົກຫັກ ອົກຫັກ. ອົກຫັກ ຮັກເຂົາຄັ້ງດຽວ. ແມ່ນ. ໂອ້ ແມ່ນໆ ພີ່ນ້ອງເອີຍ ສະແດງວ່າຊິໄປປ່າຫຼືບໍ່ມາປ່າກໍຂຶ້ນກັບຜູ້ຊາຍເນາະ. ແມ່ນ. ຄັນຜູ້ຊາຍເອີ່ຍປາກ ຫຼືຜູ້ຊາຍວ່ານັ້ນອັນນີ້ ເອີ ໄປນັ້ນໄປນີ້ ກໍຖືວ່າ ບໍ່ຂ່າວ ບໍ່ຍາກ ບໍ່ຂ່າວ ໄດ້ຂ່າວບໍ່? ນີ້ ກໍຖືວ່າບໍ່ໄດ້ຂັດເນາະ. ອັນນ່າ ຊຸນ້ອງແບບວ່າ ແບບຊຸນ້ອງລົມກັນແລ້ວ ແບບມາເປັນຄູ່ເປັນຄູ່ເນາະ ບັດນີ້ລົມກັນແລ້ວກະເຮັດໄດ້ ບັດກັບອັນນີ້ ເຂົາເຈົ້າເມືອສົ່ງຄືນບໍ່? ຫຼັງຈາກທີ່ວ່າຊຸມນ້ອງເວົ້າລົມກັນ ເຂົ້າໃຈວ່າຮັກມາມັກກັນ ເປັນຊູ້ເປັນແຟນກັນ ເຖິງວ່າບໍ່ໄດ້ຢູ່ໄດ້ນອນກັນ ຫຼືວ່າລົງເລິກ ກະເຮັດແນວໃດບັດນີ້ ກັບ? ແມ່ນ. ເອີ ຍ່າງເມືອບໍ່ ຫຼືເຂົາເມືອສົ່ງ? ເຂົາໄປສົ່ງ ເຂົາມາສົ່ງເນາະ. ສົມມຸດວ່າລົມກັນບໍ່ຖືກນີ້ຊະ ເຂົາປະເລີຍ ໃຫ້ຍ່າງເມືອເລີຍບໍ່? ເຂົາໄປສົ່ງ ເຂົາໄປສົ່ງຄືກັນ. ໂອ້ ໄຄດອກເນາະ. ເອີ ກໍໄຄໜ້ອຍໜຶ່ງ. ບໍ່ເຄີຍບໍ່ ເຂົາພາໄປທາງອື່ນອີກ? ບໍ່ ບໍ່ເຄີຍ. ໂອ້ ເອົ້າ ສະແດງວ່າເຂົາບໍ່ໄດ້ເຄີຍແບບບັງຄັບໃຈກັນໃນແບບໄທ. ແມ່ນໆໆ. ເຂົາບໍ່ບັງຄັບ ຄັນວ່າບໍ່ໄດ້ມັກກັນເນາະ. ກໍເລີຍ ໂອ້ ແບບຄືເຂົາມາຫຼິ້ນຢູ່ເຮືອນ ກໍເຮົາບໍ່ມັກເຂົາແດ່ ກະເຮົາວ່ານອນແລ້ວເຂົາກໍຢ່າແລ້ວເນາະ. ແມ່ນ. ເຫັນບໍ່ ຂໍ້ດີຂອງທາງຜູ້ຊາຍທາງຊົນເຜົ່າພີ່ນ້ອງ ເຂົາບໍ່ເຄີຍບັງຄັບໃຈ ບໍ່ເຄີຍແບບຂືນໃຈກັນນີ້ເນາະ ຄືເຂົາເວົ້າເນາະ. ແມ່ນ. ລັກສະນະບໍ່ມັກກໍຄືບໍ່ມັກ. ຄັນວ່າບໍ່ມັກກໍໄດ້ມາສົ່ງຄືເກົ່າເນາະ. ບໍ່ມັກກໍຕ້ອງໄດ້ເສຍນ້ຳມັນມາສົ່ງຄືເກົ່າ. ອໍ ຄິດວ່າເຂົາຖິ້ມຢູ່ຖຽງນານີ້ກໍແລ້ວ. ເຂົາບໍ່ຖິ້ມ ເຂົາບໍ່ຖິ້ມ ເຂົາມາສົ່ງຮອດເຮືອນເນາະ. ໂອ້ ຄິດວ່າບໍ່ມັກ ເຈົ້າຕ້ອງມັກຂ້ອຍກ່ອນໄດ໋ ມັກຂ້ອຍໄດ໋ ບໍ່ໄດ້ເນາະ ບໍ່ ຕ້ອງຄຸມເລີຍ. ເອີ ອັນນີ້ໂຕບໍ່ມັກເນາະ. ແມ່ນ. ໂອ້ ບັດໂຕມັກ ເອົ້າ ສົມມຸດວ່າເມືອສົ່ງປັບ ຮອດເຮືອນ ເຂົາເຮັດແນວໃດ ເຂົາວ່າແນວໃດອີກບັດນີ້? ເຂົາເມືອແລ້ວກະ ມື້ໜ້າໄປອີກ ມື້ໜ້າໄປອີກ. ເອີ ມື້ໜ້າມາໃໝ່. ແມ່ນ. ຂໍເຟສຂໍຫຍັງກັນໄວ້ແລ້ວ ມື້ໜ້ານັດກັນໃໝ່. ແມ່ນ. ຄັນວ່າເຂົາບໍ່ສົ່ງຫາຮອດເຮືອນແລ້ວ ຄັນວ່າມັກຮັກກັນ ເຂົາວ່າ ຈູຕິນາ. ເອີ ເມືອເດີເນາະ ເມືອກ່ອນເດີ. ແມ່ນ. ແມ່ນຊິຍາວຂຶ້ນ ຄິດຮອດເດີ. ໂດຍ. ເອີ ແລ້ວກໍນອນຍິ້ມເປື່ອຍໆຢູ່ບັດນີ້ເນາະ. ແມ່ນ. ມີແຕ່ຖ້າມື້ໃໝ່ ແລ້ວຖ້າແຕ່ເຂົາມາຊວນເລີຍບັດນີ້ເນາະ. ແມ່ນ. ໂອ້ ໄປສອງຕໍ່ສອງເນາະບັດນີ້ ຈັດໄກ. ຫຼັງຈາກນັ້ນປະມານຈັກມື້ເຂົາມາອີກ? ເອົ້າ ມັນກໍໄດ້ປະມານ 2 ມື້ເນາະ. ຕອນນັ້ນເຂົາກໍ ຄັນເຂົາມີເງິນມີນ້ຳມັນລົດ ເຂົາມາຕະຫຼອດ. ເອີ ຄູ່ມື້ ມີບໍ່ແບບຄູ່ມື້? ມີ. ຄັນມີນ້ຳມັນເຂົາ ຄື ຄັນເຂົາບໍ່ມີ ເຂົາກໍບໍ່ໄດ້ໄປເນາະ. ແມ່ນ. ຄັນບ້ານບໍ່ໄກແດ່ກໍແຮ່ງມາຕະຫຼອດເດ້ເນາະ. ແມ່ນ. ໂອ້ ຄັນບ້ານໄກ 2-3 ມື້ເທື່ອໜຶ່ງເນາະ. ຄັນບ້ານບໍ່ໄກຕະຫຼອດ ມາທຸກເທື່ອກໍຕ້ອງໄປທຸກເທື່ອ. ບາງເທື່ອໄປ ບາງເທື່ອບໍ່ໄດ້ໄປ. ໂອ້ ໄປຊິໄປຕະຫຼອດ ວ່າຢ້ານວ່າ ດົນໆເທື່ອໜຶ່ງໄປ. ຈັກມື້ຊັ້ນພໍ່ແມ່ຈັ່ງຮູ້ວ່າໄປນຳຜູ້ບ່າວ ຫຼືວ່າແບບ ບໍ່ ແບບເຮົາຊິເອົາກັນແລ້ວ ຈັກມື້ພໍ່ແມ່ຈັ່ງຮູ້? ເອົາ ຮູ້ ຕ້ອງເຮົາບອກເນາະ ຈຶ່ງຮູ້. ໂອ້ ທາງຄືຊິວ່າຊຸມນ້ອງບອກວ່າ ແມ່ຂ້ອຍລົມກັບຜູ້ນັ້ນນີ້ ຂ້ອຍມັກ ແລ້ວເຂົາຊິມາແຕ່ງມາຫຍັງຈັ່ງຊີ້ບໍ່? ແມ່ນ ຄັນວ່າທາງຝ່າຍຊາຍເວົ້າວ່າເຮົາມັກກັນ ຊິພາຜູ້ໃຫຍ່ມາ ເຮົາຕ້ອງໄດ້ບອກພໍ່ແມ່ເຮົາກ່ອນ. ໂອ້ ຄັນຝ່າຍຊາຍບໍ່ເອີ່ຍປາກ ກໍເຮົາບໍ່ໄດ້ບອກເນາະ. ແມ່ນ. ເຖິງວ່າຊິໄດ້ຢູ່ໄດ້ນອນນຳກັນ ກໍບໍ່ກ້າບອກ. ແມ່ນ ບໍ່ກ້າບອກ. ພີ່ນ້ອງເອີຍ ສະແດງວ່າຖ້າຝ່າຍຊາຍຮັບວ່າຢາກມາເອົາເນາະ. ແມ່ນໆ ຖ້າຝ່າຍຊາຍເວົ້າວ່າຊິມາເອົາ ຊິມາແຕ່ງມາແປງນີ້ ກໍຖືວ່າ ໂອເຄເລີຍ ບອກພໍ່ບອກແມ່. ແມ່ນ. ໂອ້ ໄປບອກແນວໃດ? ເອົາ ບອກພໍ່ບອກແມ່. ຄັນເຮົາບໍ່ກ້າບອກ ໃຫ້ຜູ້ອື່ນບອກໃຫ້ເນາະ. ໃຫ້ໝູ່ບອກໃຫ້ກໍໄດ້. ແມ່ນ. ເຂົາໄປເວົ້າແນວໃດ? ເອົາ ຮູ້ແຫຼະ ເຂົາບອກວ່າ ບອກວ່າຊິ ເຂົາບອກວ່າ ບອກວ່າຊິເອົາຜົວບໍ່? ສົມວ່າ ບອກ ລັກສະນະເຂົາເຄີຍເລົ່າກັນຟັງ ຄືຂ້ອຍຊິເອົາຜົວ ແລ້ວຂ້ອຍໄປບອກໃຫ້ສາວດີບອກ ແລ້ວກໍບອກໃຫ້ແມ່ຂ້ອຍວ່າ ລູກເຈົ້າຊິເອົາຜົວແລ້ວເດີ ບາງເທື່ອມື້ອື່ນຜູ້ໃຫຍ່ຊິມາເວົ້ານຳ ເພິ່ນກໍບອກວ່າມື້ອື່ນ. ອໍ ແບບຮັບຄວາມເລົ່າຄວາມກັນໄປຕໍ່ເນາະ. ແມ່ນ. ຂ້ອຍບອກລາວແນວນັ້ນແນວນີ້ ແລ້ວກໍລາວໄປບອກນຳແມ່ຂ້ອຍອີກວ່າ ໂອ້ ວ່າຫຍັງ? ສະແດງວ່າຕ້ອງໃຫ້ຜູ້ບ່າວ ໂອ້ ທາງຜູ້ບ່າວມາເວົ້າມາວ່າກັນກ່ອນເນາະ. ແມ່ນ. ເລື່ອງຄ່າດອງບໍ່ ຫຼືວ່າເລື່ອງຫຍັງ ເລື່ອງແບບໃດ? ເລື່ອງຄ່າດອງອັນນັ້ນຜູ້ໃຫຍ່ອີກວ່າ. ຍັງມີເທື່ອ ອັນນີ້ບອກວ່າແນວໃດໃຫ້ເຂົາມາເບິ່ງ ຊິມາເບິ່ງມາຂໍຊື່ບໍ່? ແມ່ນ. ຖາມຂ່າວຖາມຂ່າວວ່າຢູ່ບ້ານໃດເມືອງໃດຈັ່ງຊີ້ບໍ່? ແມ່ນ. ໂອ້ ພີ່ນ້ອງເອີຍ ນັ້ນແຫຼະ. ພີ່ນ້ອງ ເມຍເອົາ ຫຼັງຈາກທີມງານ ແລ້ວກະຖາມນ້ອງຫຼາຍເລີຍເນາະ ແລ້ວກະໄດ້ຮູ້ຫຼາຍໆຢ່າງເນາະ. ແມ່ນ. ກ່ຽວກັບການລົງຜູ້ບ່າວ ລົງປ່າ ລົງປ່າລົງຖຽງລະພີ່ນ້ອງເອີຍເນາະ. ອັນນີ້ເຮົາມາແບບສາທິດແບບຮີດຄອງປະເພນີຂອງນ້ອງໆເນາະ. ອັນນີ້ເຮົາສາທິດແບບມາກາງເວັນອັນນີ້. ແມ່ນ. ເພາະວ່າຊຸມນ້ອງລົງປ່ານີ້ລົງກາງຄືນບໍ່ນ້ອງ? ແມ່ນ. ລົງກາງຄືນເນາະ. ກະຄລິບນີ້ກະ ບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ກະຖາມນ້ອງຫຼາຍແລ້ວ ກະຍັງຫຼາຍຢູ່ດອກພີ່ນ້ອງເອີຍ ແຕ່ວ່າມັນກະຈະຄ່ຳແດ່ພີ່ນ້ອງເອີຍ ກະຊິໄດ້ຂໍອະນຸຍາດປິດຄລິບ ແລ້ວກະອຳລາພາຈາກນ້ອງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ບາຍບາຍ FC ແນ່ນ້ອງ. ບາຍບາຍ.